ມັນເປັນແບບນັ້ນ. ເຮືອນຊານແບ່ງແຍກຈາກພວກນີ້ເຂົ້າມາ ເຂົ້າມາປັ່ນປ່ວນ ເຂົ້າມາແບ່ງແຍກຄອບຄົວເຂົາ. ເຂົາເປັນອົບພະຍົບນະ, ບາງຄົນກໍບໍ່ໄດ້ມີເດີພີ່ນ້ອງ, ມາຢູ່ຕ່າງປະເທດນີ້ນະ 50 ປີແລ້ວກໍຢ່າ, ບາງຄົນຍັງຫາເຊົ້າກິນຄ່ຳຢູ່ໄດ໋ພີ່ນ້ອງເອີຍ. ຍັງໄຖນາໃຫ້ເຂົາໄດ໋ 8 ຊົ່ວໂມງ 10 ຊົ່ວໂມງ, ບາງຄົນກໍສອງຊີບພຸ້ນໄດ໋ ໄປໄຖນາໃຫ້ເຂົາ, ຍັງຢູ່ອາພາດເມັນຢູ່ກໍມີເດີພີ່ນ້ອງ. ບໍ່ໄດ້ແມ່ນວ່າລວຍເບິດທຸກຄົນເດີ, ຄົນລາວໃນອາເມລິກາກໍຍັງທຸກຢູ່ເດີ, ແຕ່ວ່າສ່ວນຫຼາຍຄົນທຸກມັກອວດເດ້ພີ່ນ້ອງ. ຄົນທຸກມັກອວດ, ຢາກມີໜ້າ, ຢາກປະເຈີດປະເຈີ, ເມືອເມືອງລາວໄດ້ເຕັ້ນລິງນຳເຂົາ, ໄດ້ໂຊອອກວິດີໂອວ່າເພິ່ນເມືອເມືອງລາວ, ໂອ້ຍ ໄດ້ເຂົ້າກັບພວກຜູ້ໃຫຍ່ໄມ້ສູງ, ໄດ້ເຕັ້ນກັບພວກຂຸນນາງຂຸນນາຍທັງຫຼາຍ. ມາແລ້ວເພິ່ນກໍມາອວດມາອ້າງຢູ່ຕ່າງປະເທດ, ເອົາວິດີໂອມາອ້າງອີກໄດ໋. ພີ່ນ້ອງເອີຍ, ຈັ່ງແມ່ນພວກເຮົາສະອອນນຳເພິ່ນ, ພວກສັດແປກປະຫຼາດຄອງເມືອງນີ້ນະ, ມາຂໍທານອີກແລ້ວເທື່ອນີ້. ພວກໜ້າໃຫຍ່ແມ່ນ ມາຂໍທານອີກ. ນັ້ນແຫຼະ, ຂ້າພະເຈົ້າຊິຊອມເບິ່ງ ມັນຊິດົນປານໃດ ມັນຊິບໍ່ຂໍທານນັ້ນນະ. ປາກົດວ່າມັນຊິຂໍທານເລື່ອງນ້ຳຖ້ວມອີກ. ຂ້າພະເຈົ້າໄປວັດມື້ອື່ນນີ້ກໍຊິເຫັນແຫຼະ, ຊິເຫັນວ່າພວກມັນຊິມາຂໍທານບໍ່. ຂ້າພະເຈົ້າຊິເອົາໃບຕອງໃຫ້ມັນ. ພວກມັນມາຂໍທານໃນວັດ, ຂ້າພະເຈົ້າຊິເອົາໃບຕອງໃຫ້. ເອົາໃບຕອງນະ, ເອົາໃບອັນເມເປິນລີບຫັ້ນລະໃຫ້ນະ. ຊິເກັບເອົາໃບເມເປິນລີບນີ້ເດີ, ສົ່ງໄປເມືອງລາວ, ຊິຝາກໄປໃຫ້. ມັນຈັ່ງຊິໜຳໃຈຂ້າພະເຈົ້າ. ມັນເປັນແບບນັ້ນແຫຼະພີ່ນ້ອງ. ແມ່ນຄົນເຮັດ, ຄົນກະທຳອັນນີ້ນະ. ມັນບໍ່ແມ່ນນ້ຳຖ້ວມເອງ, ແມ່ນຄົນເຮັດ. ຄົນເຮັດກໍຕ້ອງຄົນຮັບຜິດຊອບ. ບໍ່ແມ່ນເຮົາຢູ່ຕ່າງປະເທດ ເຮົາຊິມາເດືອດຮ້ອນຮັບຜິດຊອບ. ທຸກປີຕ້ອງຂົນເງິນໄປ, ຕ້ອງຂໍເງິນໄປຊ່ວຍເຫຼືອຢູ່ບໍ່ຂາດ. ແຫບຢູ່ໃນວັດ, ແຫບຢູ່ໃນວາ, ແຫບຢູ່ໃນສັງຄົມ, ແຫບຢູ່ໃນບຸນໃນທານ. ຂໍທານຢູ່ທຸກປີ. ຊິເອົາໃບເມເປິນລີບໃຫ້ ຢູ່ເລຟ ຢູ່ໂຟ. ຂ້າພະເຈົ້າຊິກວາດ ເອົາເມືອໃຫ້ເມືອງລາວນີ້ນະ. ຂ້າພະເຈົ້າຊິກວາດເອົາໃບຕອງໃຫ້ພວກເພິ່ນ, ໃຫ້ມັນມາໂລດມື້ອື່ນນີ້ນະ. ຊິເອົານັ້ນແຫຼະໃຫ້. ບັກໜ້າຈືດ ມຶງມາໂລດມື້ອື່ນນະ. ຄະນະໃດຊິເກັບເງິນຂໍເງິນນັ້ນນະ, ຂ້າພະເຈົ້າຊິເອົາໃບຕອງໄປໃຫ້ເດີມື້ອື່ນເດີ, ຄັນມັນມານະ. ນີ້ພີ່ນ້ອງ, ເກີນມັນໂພດມັນເຫຼືອແຫຼະ. ແນວອື່ນມັນບໍ່ໃຫ້ໃດ໋, ບໍ່ສົນໃດ໋ ຄົນລາວນີ້ນະ. ເຮົາບອກວິທີໃຫ້ເມືອງລາວປ່ຽນແປງ, ເມືອງລາວເປັນປະຊາທິປະໄຕ, ພວກເຈົ້າບໍ່ມີບັນຫານີ້. ເອົາໃບຕົ້ນສົນ, ໃບຕົ້ນສົນໃຫ້ມັນ, ມັນຫຼາຍນີ້. ຊິກວາດໃສ່ກະເປົາຝາກເມືອເມືອງລາວໃຫ້ມັນ. ເອົານີ້ເມືອໃຫ້ເຂົາ. ຂ້າພະເຈົ້າຊິກວາດໃບເມເປິນລີບກັບໃບຕົ້ນສົນນັ້ນແຫຼະໃຫ້. ມັນຊິເປັນແນວນັ້ນແຫຼະ. ມັນບໍ່ໂພດບໍ່ພີ່ນ້ອງ? ບໍ່ແມ່ນມັນຢູ່ບໍ່ຢູ່ມັນຖ້ວມໃດ໋. ປ່ອຍນ້ຳເຂື່ອນໃຫ້ມັນຖ້ວມ, ເຮັດໃຫ້ເຂື່ອນແຕກຖ້ວມ. ເຫັນບໍ່ລະ? ແມ່ນໃຜເຮັດເຂື່ອນ? ແມ່ນພວກມັນ. ພວກມັນຮັ່ງມີ, ພວກມັນໄດ້ເງິນ, ແຕ່ປະຊາຊົນຕ້ອງຮັບກຳ. ນີ້ ດັ່ງນັ້ນມັນໄປເກົາຫຼີເໜືອ ມັນໄປຫຍັງ? ບັກສອນໄຊມາອາເມລິກາມາຫຍັງ? ມາຂໍເງິນນຳສະຫະປະຊາຊາດ, ມາຂໍເງິນນຳຄົນລາວ, ມາຂໍທານ. 50 ປີແລ້ວຍັງຂໍທານບໍ່ຢຸດບໍ່ຢັ້ງ. ເຫັນບໍ່ລະ? ຢູ່ ຍາລຸງ ຢູ່ຍີ່ປຸ່ນເຮັດບ້ານ ຂະນ້ອຍ ຍີ່ປຸ່ນເຮັດບ້ານເອງບໍ? ຢູ່ຍີ່ປຸ່ນກະມີເນາະ ບ້ານຢູ່ຍີ່ປຸ່ນ. ຊິໄປຢາມຢູ່ເດ້ຍີ່ປຸ່ນນີ້. ຍີ່ປຸ່ນນັ້ນໂອເຄ ເຂົາກໍຊ່ອຍເຫຼືອປະເທດລາວບໍ່ແມ່ນນ້ອຍແລ້ວ, ແຕ່ມັນໜີໄປເກົາຫຼີເໜືອ. ເວລາມັນໄປເກົາຫຼີເໜືອນີ້ ແຕ່ເຂົາຊິບາດຕາເດ້, ຍີ່ປຸ່ນແຕ່ເຂົາຊິບາດຕາມັນເດ້, ແຕ່ເຂົາຊິເຈັບໃຈ, ເຂົາຊ່ອຍເຫຼືອມາຕະຫຼອດ. ຄົນລາວເຂົາໄປຮຽນຍີ່ປຸ່ນ ແຕ່ບໍ່ເຄີຍເອົາຄວາມດີຄວາມງາມຂອງຍີ່ປຸ່ນມານຳໃຊ້ເລີຍ. ແລ່ນໄປຮຽນນຳເກົາຫຼີເໜືອ, ແລ່ນໄປເອົາແບບຢ່າງໄປເກົາຫຼີເໜືອພຸ້ນ. ຍີ່ປຸ່ນເຂົາເປັນປະເທດທີ່ວ່າຫຼຸດຜ່ອນປົນທາງຄວາມຄິດ, ເປັນປະເທດທີ່ຮັກໃນຄວາມສະຫງົບ, ຮັກເສລີພາບ, ຮັກປະຊາທິປະໄຕ, ຮັກໃນມະນຸດສະທຳ. ຍີ່ປຸ່ນເຂົາມີປະຈຳຊາດ, ເຂົາມີລະບຽບວິໄນ. ແຕ່ເຊື້ອຄະລາດມັນແລ່ນໄປເກົາຫຼີເໜືອພຸ້ນ. ເຂື່ອນແຕກໄຟຟ້າດັບ, ເຂື່ອນບໍ່ແຕກໄຟຟ້າກໍດັບ. ເອົ້າ ມັນດັບແຫຼະ ເພາະວ່າມັນບໍ່ມີເງິນໃຫ້ມັນເດ້, ມັນບໍ່ມີຊື້ໝໍ້ແບ່ງເດ້. ແລ້ວມັນກໍດັບ. ເຂົາບໍ່ຂາຍໃຫ້ເດ້, ຕົວເອງບໍ່ມີເງິນຊື້ເດ້, ເຂົາບໍ່ໃຫ້ຢືມເດ້, ເຂົາເຮັດໃສ່ເດ້ ເພື່ອໃຫ້ເຈົ້າຈ່າຍໜີ້. ມັນກໍເປັນແບບນັ້ນ. ເປັນຕາອາຍບໍ່ພີ່ນ້ອງ? ເປັນຕາອາຍເນາະ. ສຳລັບ ສປປ ລາວ ແລ້ວ ຈົມຢູ່ເມືອງບາດານ ກໍໜ້າສົມເພດເວທະນາ. ມັນໜ້າສົມເພດເວທະນາ. ຖ້າເປັນປະເທດປົກກະຕິ, ຖ້າເປັນຄືເມືອງໄທເປັນນີ້, ຂ້າພະເຈົ້າຈະຮຸບເງິນແຕ່ພີ້ໄປຊ່ວຍ. ແຕ່ເປັນລາວເປັນລະບອບອັນນີ້ ຂ້າພະເຈົ້າບໍ່ໄດ້ສົນໃຈ ແລະ ຂ້າພະເຈົ້າກໍເບື່ອໜ່າຍອີກ, ເບື່ອໜ່າຍ ເພາະວ່າເຂົາຕັ້ງໃຈເຮັດ. ສະບາຍດີນິຊາ. ແມ່ນລະ ໝົກໄຂ່ເນົ່າໃຫ້ມັນເລີຍ ແມ່ນລະ. ມັນບໍ່ມາຕໍ່ໜ້າເຮົາຕິ? ນີ້ແຫຼະ ຄັນບັກທູດມານີ້ ມຶງຖືກໄຂ່ເນົ່າແນ່ໆ. ແຕ່ວ່າມັນເປັນລີງມາ, ມັນໃຊ້ຄົນຢູ່ນີ້ແລ່ນຕາງໜ້າມັນ, ຫາຂໍ, ຫາແຜ່, ຫາຮີບນຳວັດ, ເລຍນຳວັດ. ມັນເປັນແບບນັ້ນ. ຂ້າພະເຈົ້າເຫັນເບິດທາດແທ້ຂອງພວກມັນນີ້ນະ, ຮີບນຳວັດ, ເລຍນຳວັດ, ເຂົ້າໃກ້ຊິດຄູບາອາຈານເພື່ອເພິ່ນໃຈອ່ອນ ແລະກໍແຜ່ນ້ຳຕົນຍາມໂຍມໃຫ້, ບໍ່ກ້າເຮັດປະເຈີດປະເຈີປານໃດດອກ. ປີກ່ອນເຮັດປະເຈີດປະເຈີ ຂ້າພະເຈົ້າດ່າງຽບໄປ. ປີນີ້ບໍ່ກ້າເຮັດປະເຈີດປະເຈີຕິບໍ? ຄັນເຮັດກໍຊິແມ່ນມື້ອື່ນ, ເຈີກັນມື້ອື່ນ. ເຈີກັນແຫຼະມື້ອື່ນນະ, ຄັນມັນມາໃນວັດຫັ້ນນະ, ມັນມາແຜ່ໃນວັດລະເຈີກັນໂລດມື້ອື່ນນະ, ບັກໜ້າແຫຼໜ້າຈືດກໍຕາມ, ບັກໃດກໍຢ່າ. ຂ້າພະເຈົ້າບໍ່ໄວ້ໜ້າມັນໂລດມື້ອື່ນນີ້ນະ. ມັນເຫຼືອໃຈແລ້ວ, ມັນອົດມາດົນແລ້ວ, ມັນລະເບີດແລ້ວພີ່ນ້ອງເອີຍ, ມັນລະເບີດແລ້ວ. ສະບາຍດີຊົມພູ. ມັນຕັ້ງໃຈເຮັດໃຫ້ມັນເປັນແບບນີ້. ເຮົາເວົ້າມາຫຼາຍປີ, ເຂື່ອນນັ້ນຕ້ອງຢຸດ, ຕ້ອງປ່ອຍນ້ຳຖິ້ມ ແລ້ວກໍຢຸດຕິຊະ, ຕັດອອກ, ໃຊ້ເຂື່ອນໄຟຟ້ານ້ຳງື່ມ, ໃຊ້ເຂື່ອນໄຟຟ້ານ້ຳເທີນ, ໃຊ້ເຂື່ອນໄຟຟ້າໃຫຍ່ໆ ແລ້ວແລ້ວຈົບ. ເຂື່ອນເລັກເຂື່ອນນ້ອຍຍຸບເບິດ, ທັບຖິ້ມເບິດ ພີ່ນ້ອງ, ບໍ່ຕ້ອງເຮັດຂຶ້ນມາອີກ. ມັນກະທົບຕໍ່ປະຊາຊົນ, ມັນກະບໍ່ຟັງພວກສັດເດຍລະສານອັນນີ້. ກະຊິແມ່ນຈັ່ງຊັ້ນແຫຼ້ວ ທ່ານປະດິດ. ຕໍ່ໜ້າກັນເລີຍ, ເຂກໜ້າກັນເລີຍນະ, ແບບບໍ່ໄດ້ອາຍນະ, ບັກໃດເກັບເງິນ ຂ້າພະເຈົ້າຊິເປີດໜ້າມັນເລີຍບັດນີ້ ມື້ອື່ນນີ້ນະ. ເອົາມາອອກທີວີໂລດນະ, ຖ່າຍຮູບມາອອກທີວີໂລດ, ດ່າມັນເລີຍນະ. ດ່າຈົນມັນໜ້າຈືດພຸ້ນ, ດ່າຈົນມັນຊັກຕາຍລົງກະໝ່ອງພຸ້ນ. ເອົາປານນັ້ນພຸ້ນແຫຼະພີ່ນ້ອງ. ມຶງຢາກຂໍເງິນ ມຶງໄປຂໍບ່ອນອື່ນ, ມຶງຢ່າມາຂໍຢູ່ນີ້. ເງິນໃດ ເອົາແບບນັ້ນໂລດໄດ໋ພີ່ນ້ອງ. ບໍ່ໄວ້ໜ້າເລີຍນະ. ຄວາມຮັບຜິດຊອບເປັນຂອງໃຜ? ເປັນຂອງລັດຖະບານພີ່ນ້ອງ. ຂາຍຄຳ, ຂາຍບໍ່ແຮ່, ຂາຍໄຟຟ້າ, ບໍ່ແມ່ນຄວາມຮັບຜິດຊອບຂອງລາວອົບພະຍົບ. ເຂົ້າໃຈແລ້ວບໍ່? ຫູແຕກ ສູໄດ້ຍິນແລ້ວບໍ່? ຮະ? ໃຫ້ໄລ່ເບິ່ງ. ເຮົາໜີຕາຍມາມີແຕ່ສົ້ງຄາຄິງ ເສື້ອຄາຄິງ, ຍັງຊິມາໃຫ້ເຮົາຮັບຜິດຊອບພາລະນີ້ຢູ່ຫວາ? ລາງຄົນວ່າ ກະສິດທິຂອງເຂົາ. ສິດທິຫຍັງ? ຖາມວ່າສິດທິຫຍັງ? ສິດທິລະບອບຜະເດັດການບໍ? ຮະ? ຕອນມຶງຂ້າມນ້ຳຂອງ ເຂົາເອົາເຮືອມາສົ່ງໃຫ້ມຶງຂ້າມບໍ? ເຂົາຊ່ວຍມຶງບໍ? ມຶງມາເພື່ອເປັນນັກສືບສອດແນມບໍ? ມຶງມາເພື່ອມ້າງເພບໍ? ມັນມີຫຼາຍຢ່າງຊິເວົ້າໄດ໋ພີ່ນ້ອງເອີຍ. ຕອນເຮົາຂ້າມນ້ຳຂອງ ເງິນບໍ່ມີຈັກບາດນະ, ມັນຍັງໄລ່ຍິງອີກ. ແລ້ວບໍ່ແລ້ວ ມັນຍັງປຸ້ນເອົາເງິນອີກພີ່ນ້ອງ. ບໍ່ເຈັບໃຈບໍ? ບໍ່ມີຫົວໃຈບໍ? ບໍ່ຕາຍກໍຍັງນ້ອຍ. ແມ່ນບໍ່? ຖາມເບິ່ງ ພວກທີ່ເປັນອົບພະຍົບມານຳກັນນີ້ ມີໃຜບໍ່ໄດ້ເສຍເງິນຂ້າມນ້ຳຂອງນະ? ລອຍນ້ຳ ຄັນຜູ້ໃດບໍ່ໄດ້ເສຍເງິນ. ທ່ານພົມມາເດ ລອຍນ້ຳມາບໍ່? ມາຈັ່ງໃດທ່ານພົມມາ? ຮູ້ແລ້ວ ທັງສອງວັດນັ້ນແຫຼະ ເຕັມໃນສອງວັດນັ້ນແຫຼະ. ແຕ່ວ່າວັດທີ່ຂ້າພະເຈົ້າຢູ່ນີ້ ແນ່ນອນເຈີກັນມື້ອື່ນ. ມຶງເຈີກັນມື້ອື່ນໂລດ. ຂ້າພະເຈົ້າຊິບໍ່ໄວ້ໜ້າ ເປີດໜ້າມັນເລີຍ. ມຶງໄດ້ຫຍັງ? ເຮັດໄປແລ້ວໄດ້ຫຍັງ? ຈະເລີນຂຶ້ນບໍ່? ແຜ່ນດິນລາວສູງຂຶ້ນບໍ່? ເຮັດແລ້ວເດ້ ຂ້າພະເຈົ້າຊິເອົາຈັ່ງຊັ້ນເດ້. ມັນເອົາໄປຂ້າໄປແກງ ເຫຼືອຕາຍນະ ຈັ່ງໄດ້ມານະ. ເອົາແທ້ໆແລ້ວ ມື້ອື່ນນີ້ນະ ມຶງມາ ຕຽມການໄວ້ແລ້ວ. ຂ້າພະເຈົ້າວ່າມັນຕ້ອງມາ ມັນຕ້ອງເຮັດ. ພວກນີ້ນະ ມັນໜ້າມືດ ມັນໜ້າຈືດ ມັນໜ້າດ້ານ ມັນໜ້າບໍ່ອາຍ. ມັນຊິມາຂໍເງິນອີກມື້ອື່ນນີ້ນະ ເຮົາໄປຕັກບາດມື້ອື່ນນີ້ນະ. ວິທີການຂອງມັນ ມັນເປັນວິທີການ ພີ່ນ້ອງ. ນະ ເລື່ອງຂອງມັນແນ່ໆໂລດ ມື້ອື່ນນີ້ເຈີກັນ. ໃຜຊິກຽດ ໃຜຊິຄຽດຊິຊັງ ຂ້າພະເຈົ້າບໍ່ສົນ ບໍ່ສົນໃຈມັນແລ້ວ. ມັນຍັງບໍ່ໄດ້ສົນໃຈເຮົາ. ມັນວ່າເປັນປະເທດລາວເປັນຂອງມັນ ແຕ່ວ່າຢູ່ນີ້ບໍ່ແມ່ນຂອງມັນເດ້. ທ່ານພົມມາຂີ່ໄມ້ ຂີ່ຂອນໄມ້ບຳບູ ຂີ່ທ່ອນໄມ້ໄຜ່ມາ ເຫັນບໍ່? ມັນບໍ່ໄດ້ເອົາເຮືອໃຫ້ເດ້ເນາະ ທ່ານພົມມາເນາະ. ດີແລ້ວແມ້ມັນບໍ່ຍິງ. ຂ້າພະເຈົ້ານີ້ເກືອບຕາຍ ມັນໄລ່ຍິງ. ເຫັນບໍ່ລະ? ຂຶ້ນຕະລິ່ງຫວິດຊື່ໆໃດ໋. ຄັນຂຶ້ນຕະລິ່ງບໍ່ຫວິດ ຕາຍທັງລູກທັງເມຍ, ເມຍກໍຖືພາທ້ອງບັກໃຫຍ່. ແລະເຮົາຊິມາສະອອນມັນຫວາ? ເຮົາຊິມາດີນຳມັນຫວາ? ເຮົາຊິຍອມຈຳນົນມັນຫວາ? ເຮົາຊິຊ່ວຍເຫຼືອມັນຫວາ? ມັນບໍ່ໄດ້ຮູ້ບຸນຄຸນຫຍັງເຈົ້າດອກ. ເຈົ້າຊ່ອຍໄປກໍຊ່ອຍໄປໂລດ. ເຈົ້າເປັນທາດມັນ. ເຈົ້າເປັນທາດມັນ. ມັນບໍ່ໄດ້ດີໃຈນຳເຈົ້າດອກ. ມັນບໍ່ໄດ້ສະອອນໜ້າເຈົ້າດອກ. ມັນບໍ່ຮູ້ເຈົ້າດອກ. ເຂົາຮ້ອງວ່າບ້າມັກຍໍ້. ເປັນຄົນດີບໍ? ເພິ່ນພາກັນເກັບເງິນກັນໄປ. ຕອນເຊນ້ຳນ້ອຍເພິ່ນກໍເກັບກັນໄດ້ 20 ກວ່າພັນພຸ້ນຕົວະ. ທ້າວໜ້າໃຫຍ່ ທ້າວໜ້າໃຫຍ່ເພິ່ນເກັບກັນໄດ້ 20 ກວ່າພັນ. ກໍພວກເກົ່ານັ້ນແຫຼະ. ເກັບ ເພິ່ນບໍ່ເກັບຢູ່ບ່ອນອື່ນໃດ໋ ເກັບຢູ່ບ້ານມຶງ. ມຶງຢ່າເກັບ ຢ່າມາເກັບຢູ່ວັດ. ມຶງຢ່າມາອາໄສວັດ ຢ່າມາຫາສາຫາກິນນຳວັດ. ໄປເກັບຢູ່ບ້ານມຶງພຸ້ນ ປະກາດຢູ່ບ້ານມຶງພຸ້ນ ໃຫ້ຄົນໄປທານນຳມຶງ. ມຶງຢ່າມາເກັບຢູ່ວັດ. ນີ້ ພີ່ນ້ອງ ເລື່ອງຂອງມັນເດ້. ດຽວນີ້ຂ້າພະເຈົ້າເບື່ອໜ່າຍພວກນີ້ແຫຼະ. ແຕ່ລະປີນະ ເຟສຕິວານມາກາງເຕັນຂໍເງິນ ແຫ່ເງິນ. ໂອ້ຍ ຂະໜາດເຮົາເຮັດຕໍ່ສູ້ ເຮັດເພື່ອບ້ານເພື່ອເມືອງ ເຮັດເພື່ອປະຊາທິປະໄຕ ເຮົາຍັງບໍ່ໄດ້ຂໍເງິນຫົວພໍ່ມັນ ແມ່ນບໍ່ລະ? ອັນນີ້ມັນຕ້ອງເອົາກັນຈັ່ງຊີ້ແຫຼະພີ່ນ້ອງ ເດັນໆກັນຈັ່ງຊີ້ແຫຼະພີ່ນ້ອງ. ມັກດີກໍດີ ບໍ່ມັກດີກໍຟາດກັນໂລດ. ບໍ່ມີປະນີປະນອມ ແລະ ຂັ້ນຕໍ່ໄປມັນຕ້ອງສັດບໍ່ມີປະນີປະນອມ ບໍ່ມີການເຫັນໃຈອີກ. ນີ້ ອັນນີ້ປະກາດໃຫ້ຮູ້ເລີຍເດີ. ຢາກເຈີກັນກໍເຈີໂລດ. ເລື່ອງມັນເປັນຈັ່ງຊີ້ແຫຼະ. ໃຜຢາກລະວັງກໍລະວັງ ບໍ່ຢາກລະວັງກໍລະວັງເດີ. ບໍ່ຢາກລະວັງມີເລື່ອງ ມີເລື່ອງເຖິງກວ້ານເຖິງສານພຸ້ນແຫຼະ. ຄັນເອົາຄັກໆນະ ມັນຈັ່ງຊິແລ້ວໄປ ມັນຈັ່ງຊິງຽບໄປພີ່ນ້ອງ. ເອົາເບິ່ງເດີ ໃຜຊິເກັ່ງ ໃຜຊິແນ່ນອນກວ່າກັນ ໃຜຊິມີເຫດຜົນກວ່າກັນ. ນີ້ພີ່ນ້ອງ ເພາະວ່າ 50 ປີທີ່ພວກເຮົາມາຢູ່ຕ່າງປະເທດນີ້ ພວກເຮົາກໍຖືກກໍ່ກວນມາຕະຫຼອດ ຖືກວຸ່ນວາຍມາຕະຫຼອດ. ເຮົາຄິດວ່າເຮົາສະຫງົບແລ້ວ ເຮົາຖືວ່າເຮົາໜີມາວິດແລ້ວ. ຢູ່ຝຣັ່ງເສດກໍວຸ່ນແມ່ນບໍ່? ຮະ ທ່ານປະດິດ ວຸ່ນແມ່ນບໍ່? ຢູ່ຝຣັ່ງເສດກໍໄດ້ ມາຂໍກັນຕະຫຼອດ ມາແຜ່ກັນ.